ຈົ້າແມ່ນໃຜ? ຂ້ອຍເອງຕ້ອງຖາມເຈົ້າຫຼາຍກວ່າ ວ່າເຈົ້າແມ່ນໃຜ? ມາເຮັດຫຍັງຢູ່ເຮືອນຂອງຂ້ອຍ? ຂ້ອຍບໍ່ຮູ້ ລະຊິເຮັດຫຍັງ? ເຈົ້າຮູ້ບໍ່ ເປັນແມ່ຍ່າແມ່ຍິງນະ ມາຂຶ້ນເຮືອນຜູ້ຊາຍແບບນີ້ມັນບໍ່ດີ. ເອີ ກັບກະໄດ້. ມັນເກີດຫຍັງຂຶ້ນ? ເມື່ອກີ້ຄືບໍ່ເຫັນເປັນແນວນີ້? ຂ້ອຍກໍບໍ່ຮູ້ມັນເກີດຫຍັງຂຶ້ນ ແຕ່ເບິ່ງແລ້ວເຈົ້າກໍບໍ່ແມ່ນຄົນທີ່ນີ້ແນ່ນອນ. ເອີ ດຽວຄົນອື່ນໄດ້ຍິນ. ເຈົ້າບໍ່ມີ ຂ້ອຍຊິຂ້າເຈົ້າຖິ້ມ. ອ້າວ ສັນຍານ ສັນຍານຄືບໍ່ມີບາດນີ້? ສັນຍານຫຍັງຂອງເຈົ້າ? ເອົາລະ ເຈົ້າຢູ່ນີ້ຖ້າ ໃຈເຢັນໆ ດຽວຂ້ອຍຊິໄປເອົາເຄື່ອງມາໃຫ້ນຸ່ງ. ດຽວຄົນອື່ນມາເຫັນເຈົ້າແບບນີ້ ເຈົ້າຊິເປັນອັນຕະລາຍໄດ໋. ນີ້ຄືເຄື່ອງນຸ່ງຂອງເອື້ອຍຂ້ອຍ ເອົາໄປນຸ່ງຊະກ່ອນ ເຈົ້າຈະໄດ້ຄືກັບຄົນແຖວນີ້. ໄດ້ແລ້ວ. ເຮີ້ຍ ເຈົ້າມີຊື່ວ່າແນວໃດ? ຂ້ອຍຊື່ວ່າລູກແກ້ວ. ເຈົ້າເດ? ຂ້ອຍມີຊື່ວ່າທ້າວຈັນທາ. ກະມ່ວນດີ. ພີ່ພໍກິນ. ດຽວຄືນນີ້ເຈົ້າໄປພັກຜ່ອນຢູ່ຫ້ອງຂອງເອື້ອຍຂ້ອຍກ່ອນ ສ່ວນຂ້ອຍຊິພັກຜ່ອນອີກຫ້ອງໜຶ່ງ. ອ້າວ ຄືຕື່ນເຊົ້າແທ້? ນອນບໍ່ຄ່ອຍຫຼັບນະ ກໍເລີຍຕື່ນເຊົ້າ. ຢູ່ນີ້ອາກາດດີເນາະ. ແມ່ນຫຍັງຂອງເຈົ້າຫັ້ນນະ? ອັນນີ້ເຂົາເອີ້ນວ່າກ້ອງຖ່າຍຮູບ. ມາຢູ່ດີໆ ດຽວຂ້ອຍຖ່າຍຮູບໃຫ້. ເອົ້າ ແບັດໝົດຊ້ຳ. ເອີ ວ່າແຕ່ ຂ້ອຍຍັງບໍ່ໄດ້ຖາມເຈົ້າເທື່ອ ວ່າເຈົ້າມາຈາກເມືອງໃດກັນແທ້? ຂ້ອຍຫວາ? ຂ້ອຍມາແຕ່ເມືອງທີ່ມີຄວາມສີວິໄລ, ເຕັມໄປດ້ວຍເທັກໂນໂລຢີທີ່ທັນສະໄໝ, ຜູ້ຄົນ ລົດລາງພາຫະນະນະ ກະຫຼາກຫຼາຍ. ເຂົາເຈົ້ານະ ແຂ່ງຂັນກັນທຳມາຫາກິນ, ຍາດແຍ່ງກັນເປັນໃຫຍ່. ບາງຄົນນະ ກະໃຊ້ອຳນາດໂຕເອງທີ່ວ່າຍິ່ງໃຫຍ່ນະ ຂົ່ມຂູ່ຜູ້ທີ່ດ້ອຍກວ່າ. ແຕ່ມັນກະຄືອີ່ປົກກະຕິສຳລັບຂ້ອຍໂລດແຫຼະ. ອີກຢ່າງນະ ຍັງມີໂຮງຮູບເງົາໃຫ້ເບິ່ງອີກໃດ໋. ຄັນເຈົ້າຢູ່ບ້ານຂ້ອຍນະ ຂ້ອຍຕ້ອງພາເຈົ້າໄປເບິ່ງແຫຼະ. ເຈົ້າເດ? ຂ້ອຍເອງເປັນລູກກຳພ້າ, ແມ່ຕາຍປະຕັ້ງແຕ່ຍັງນ້ອຍ, ສ່ວນພໍ່ກໍໄປຢູ່ນຳເມຍໃໝ່. ຖິ້ມຂ້ອຍຢູ່ກັບເອື້ອຍຂ້ອຍສອງຄົນ. ປົກກະຕິກໍບໍ່ຄ່ອຍໄດ້ອອກມາແບບນີ້ດອກ. ຄ້ານໄດ້ຍິນຄົນນິນທາວ່າເປັນລູກກຳພ້າ. ເອີ ວ່າແຕ່ວ່າລາວເອື້ອຍເຈົ້າເດ? ເອື້ອຍຂ້ອຍລາວໄປບ້ານຂອງຜົວລາວ. ຂ້ອຍຍັງບໍ່ຮູ້ຊິວ່າແນວໃດ ຖ້າລາວກັບມາເຫັນເຈົ້າແບບນີ້. ຈັນກໍມີແຟນນຳເພິ່ນຢູ່ຫວາ? ຫຶ? ກະຄົນຮັກຫັ້ນເດ. ເບິ່ງຄືຊິບໍ່ມີດອກ ດຳຂະໜາດນີ້. ຄົນເຮົານະ ມັນເບິ່ງຢູ່ພາຍນອກບໍ່ໄດ້ດອກ. ບາງຄົນແຕ່ງໂຕດີ ແຕ່ຈິດໃຈບໍ່ດີຄືການແຕ່ງໂຕກໍມີ. ທີ່ເຈົ້າເດ ກໍບໍ່ເຫັນຊິງາມ. ຄົນແມ່ນຫຍັງ ດັງກໍບໍ່ມີ. ດັງບໍ່ມີແລ້ວເຮັດໃຜ? ຂ້ອຍບໍ່ໄດ້ຄິດຫຍັງກັບເຈົ້າດອກ. ແຕ່ຂ້ອຍບໍ່ຮັກເຈົ້າກໍລົ້ມແລ້ວລະ. ເອີ ຍ່າງດີໆ. ເຈົ້າເປັນຫຍັງ? ບໍ່ເປັນຫຍັງ. ກໍຄືຊິຄຶດຮອດບ້ານຂອງເຈົ້າ. ດຽວຂ້ອຍຊິຊອກທາງໃຫ້ເຈົ້າກັບບ້ານໃຫ້ໄດ້. ເອົ້າ ເຮີ້ຍ ບັກໜ້າ ເຮີ້ຍ ຈັນ ບັກລູກກຳພ້າ ສາວງາມເນາະ ຂໍໄດ້ບໍ່? ພວກນີ້ແມ່ນໃຜ? ນັກເລງແຖວບ້ານນີ້ແຫຼະ. ມຶງຊິໃຫ້ຫຼືບໍ່ໃຫ້? ມຶງຢ່າມານັກເລງຢູ່ແຖວນີ້. ເຮີ້ຍ. ມຶງຕາຍ. ໄປ. ເລືອດ ເຈົ້າຖືກບາດເຈັບໄດ໋ນີ້. ຂ້ອຍວ່າແລ້ວນາ ແລ່ນໜີນຳຂ້ອຍແລ້ວກະແລ້ວ ກໍຢ່າໄປເຈັບໂຕແບບນີ້. ກໍເຫັນຢູ່ວ່າເຂົາມີຫຼາຍຄົນ. ກັບບ້ານໄດ້ແລ້ວ. ຂ້ອຍເກືອບບໍ່ເຊື່ອຕົວເອງເລີຍວ່າ ນີ້ຄືຄວາມຝັນ. ມັນເໝືອນກັບວ່າ ຂ້ອຍເຄີຍໄດ້ຜ່ານເຫດການແບບນີ້ມາ. ສ່ວນເຈົ້າ ຈັນ, ຫວັງວ່ານີ້ຄົງຈະບໍ່ເປັນຄັ້ງສຸດທ້າຍທີ່ເຮົາຈະໄດ້ພົບກັນ.